ໂອເຄ ເຮົາມາເທຣດຕໍ່ເນາະ ເທຣດທອງຄຳກັບສະກຸນເງິນມື້ນີ້ ວ່າມັນຊິເປັນແນວໃດ. ສະກຸນເງິນທອງຄຳເຮົາຕິດລົບຫຼາຍລະ ອໍເດີເຮົາຄ່ອນຂ້າງທີ່ຈະໜັກເນາະ ແຕ່ວ່າສະກຸນເງິນເຮົາຍັງບວກຢູ່. ສະກຸນເງິນຊົ່ວໂມງນີ້ມີຂ່າວເນາະ ຊົ່ວໂມງນີ້ ຊົ່ວໂມງຕໍ່ມານີ້ມີຂ່າວ ຂ່າວກໍບໍ່ຄ່ອຍແຮງນະ ມັນເປັນຂ່າວກອງເຫຼືອງນະ ແຕ່ວ່າມັນມີຜົນເນາະ ໃນສະກຸນເງິນໃນກອງເຫຼືອງກໍມີຜົນຄືກັນ. ມັນຈິດຈາດດີ ຈິດຈາດດີ. ຂໍເບິ່ງໃນຄອມກ່ອນ. ໂອ້ໂຫ ໄອ້ JPY ນີ້ມັນຄ່ອນຂ້າງທີ່ຈະກົດລົງມາແຮງອີ່ຫຼີນະ JPY ນີ້ ມັນຄືແຮງແທ້ JPY. ເອົາ ຍັງອີກ 45 ວິເນາະ 40 ວິຂ່າວຊິອອກເນາະ. ອັນນ່າ GDP QQ ເດ້ໂຕນີ້ ມັນບໍ່ຄ່ອຍຮູ້ເລື່ອງດອກຂ່າວ ມັນບໍ່ຄືຂ່າວສະຫະລັດເນາະ ເຮົາເບິ່ງຕະຫຼອດ ມັນຄ່ອນຂ້າງທີ່ຈະໂອເຄຢູ່. ຂໍບໍ່ຫຼາຍນະ ຂໍຈັກ 100 ຫຼຽນຊະ ເພາະວ່າມື້ກີ້ນີ້ມັນລາກເງິນເຮົາໄປ 60 ຫຼຽນພຸ້ນເດ້. ອັນນີ້ມັນຍັງເຫຼືອແຕ່ເຄຣດິດມັນຊື່ໆເດ້ນີ້ ຖ້າບໍ່ມີເຄຣດິດນີ້ມັນລ້າງພອດໄປແລ້ວ ເພາະວ່າເຮົາເຕີມໄປ 63 ຫຼຽນ ມັນລາກໄປໝົດເລີຍ ມັນເຫຼືອແຕ່ເຄຣດິດເຮົາຢູ່ 20 ຫຼຽນ ແລ້ວກໍສະກຸນເງິນມັນຍັງບວກຢູ່ ແຕ່ວ່າມັນກໍເລີຍບໍ່ລ້າງພອດນະ ປະມານນັ້ນ. ຂໍຢ່າງດຽວໃຫ້ທອງຄຳນີ້ບວກນະ ທອງຄຳບວກກໍມີໂອກາດຫຼາຍທີ່ຈະໄປຮອດ 100 ຫຼຽນ ມີໂອກາດຕູດຂຶ້ນໄປເນາະທອງຄຳ ແລ້ວກໍມີໂອກາດຫຼຸດລົງມາ ແຕ່ວ່າມັນຕິດແລ້ວເນາະທອງຄຳເນາະ ຕິດແນວຕ້ານແລ້ວເນາະ ເຮົາຄ່ອນຂ້າງທີ່ຈະໝັ້ນໃຈວ່າມັນຊິຕູດລົງມາ. ໂອ້ໂຫ ອິນດິເຄເຕີ MACD ນີ້ມັນຂີ້ດຽດແທ້ວະ. ອັນທີ່ຈິງກໍເບິ່ງ ບໍ່ຄ່ອຍໄດ້ເບິ່ງດອກ ເພາະວ່າມັນເບິ່ງບໍ່ເປັນເວີຍ ອິນດິເຄເຕີນະ. ຂ່າວກໍອອກມາແລ້ວເນາະ ຂ່າວ EUR ມັນຄ່ອນຂ້າງທີ່ຈະຄືເກົ່າເນາະ ຂ່າວ ເຂົາຄາດການຄືເກົ່າ ຕ່າງແຕ່ວ່າມັນມີໂຕສີໂຕໜຶ່ງລົບ 1% ເພາະວ່າເຂົາ ປົກກະຕິມັນອອກລົບ 6% ແຕ່ວ່າອັນນີ້ມັນລົບ ມັນອອກແດງລົບ 1% ເຂົາຄາດການໄວ້ທີ່ 4%. ອັນນີ້ລົບ 1% ກັນເລີຍທີດຽວ ກະບໍ່ສົ່ງຜົນຫຼາຍເນາະ ອາດຈະເປັນຜົນບວກຕໍ່ EUR ກໍໄດ້ ເພາະວ່າມັນກໍເປັນຈຸດທີ່ມັນເບຣກເອົາລະ ອາດຈະມີແຮງກົດລົງມານະ ແຕ່ວ່າສຸດທ້າຍອາດຈະກັບຂຶ້ນໄປໄດ້ ເພາະວ່າ JPY ນີ້ກໍເລີ່ມອ່ອນຄ່າແລ້ວມັນ ເພາະວ່າອາທິດກ່ອນ ສອງສາມອາທິດກ່ອນ ເອີຍ ສຽວ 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 ຕັ້ງແຕ່ CPI ເດືອນທີ່ແລ້ວນີ້ CPI ເນາະ ບໍ່ແມ່ນ CPR CPI ສະຫະລັດເດືອນທີ່ແລ້ວນີ້ ໂອ້ຍ ຕູດລົງມາແບບເບິ່ມເລີຍ ແທ່ງດຽວຟາດໄປ 4-5,000 ຈຸດ ເກີນໄປຫັ້ນນະ. ຍັງດອນລາເນາະ ດອນລາ Core CPI ເນາະ 7 ໂມງ 30 ບອກແລ້ວວ່າມື້ນີ້ລະບົມເນາະ ມື້ນີ້ເນາະ. ໂຕນີ້ເຮົາຕ້ອງການ follow ມັນເນາະ ແຕ່ວ່າຕອນແລກນີ້ເຮົາບໍ່ຕ້ອງ ເຮົາບໍ່ ສົ່ງຄືຊິບໍ່ ມັນຂຶ້ນກັບເງິນດອນລາເດ້ລະ ຖ້າເງິນດອນລາອ່ອນຄ່ານີ້ EUR ກໍຈະປິວໄປທາງອັງຄານເນາະ ເພາະວ່າອັນນີ້ມັນຈັບຄູ່ກັບດອນລາເນາະ. ແຕ່ຄົນທົ່ວໂລກເຂົາກໍມອງວ່າທອງຄຳຈະຂຶ້ນເນາະ ກໍແປວ່າໂຕນີ້ກໍຊິຂຶ້ນນຳ ເພາະວ່າມັນຈັບຄູ່ກັບເງິນດອນລາເດ້. ສ່ວນທອງຄຳເຮົາມາເບິ່ງນີ້ ໂອ້ໂຫ ມັນຍັງດິວໆໆຢູ່ນີ້ ລົງມານີ້ກ່ອນ ລົງມາທຸບນີ້ກ່ອນນີ້ ທຸບມາແຖວນີ້ ຫວັງຫຼາຍແທ້ວະ ໃຫ້ມັນລົງມາທຸບໂຄດໄກ. ຍັງອັນຕະລາຍຢູ່ເນາະ ທອງຄຳ ນະ ຈຸດນີ້ ເພາະວ່າອັນນີ້ກໍເນື້ອແໜ້ນໆເນາະ ມັນກົດມາໜ້ອຍດຽວໜຶ່ງ ຖືວ່າສ່ຳນີ້ຖືວ່າໜ້ອຍດຽວ ເພາະວ່າແທ່ງດ້ານລ່າງນະ ມັນກໍຢືນຢັນແລ້ວ ມັນຄ່ອນຂ້າງທີ່ຈະແຂງແຮງເນາະ ແຕ່ກໍອັນນີ້ມັນກໍຕິດແນວຕ້ານເນາະ ຕິດແນວຕ້ານ ທັງ H4 H1 ແລ້ວກໍ H4 ກໍຕິດແນວຕ້ານຄືກັນ ແຕ່ H4 ນີ້ມັນຍັງບໍ່ຈົບຊົ່ວໂມງເນາະ. ລໍເບິ່ງວ່າມັນຊິຈົບຕອນໃດ H4 ນີ້ ໜ້າຈະເຫຼືອອີກ 2 ຊົ່ວໂມງ H4 ນີ້ ເຫຼືອອີກ ໂອ້ໂຫ ອັນນີ້ມັນຫາກໍເລີ່ມຈຸດ H4 ແລ້ວບໍ່ນີ້ ເຫຼືອອີກ 3 ຊົ່ວໂມງນະທຸກຄົນ ເຫຼືອ 4 ຊົ່ວໂມງນີ້ແຫຼະ ປະມານນີ້ ອັນນີ້ກໍເລີ່ມຈຸດ H4 ແຕ່ວ່າ H4 ຢູ່ນີ້ກັບ H4 ຢູ່ TradingView ມັນຄືບໍ່ຄືກັນວະ. ກໍງົງຄືກັນ ອາດຈະຊ້າຕິບໍ ຕ່າງກັນຕິບໍ? ໜ້າຈະຄົນລະຊົ່ວໂມງກັນ ຫຼືວ່າໂຕນີ້ອາດຈະເປັນຊົ່ວໂມງສຸດທ້າຍ ໂຕນັ້ນອາດຈະເລີ່ມແທ່ງໃໝ່ລະ ເພາະວ່າຢູ່ TradingView ນີ້ມັນເລີ່ມແທ່ງໃໝ່ລະ ແຕ່ວ່າຢູ່ໂບຣກເກີເຮົານີ້ຄືຍັງເປັນແບບນີ້ຢູ່ເນາະ ງົງຄືກັນ ເພາະວ່າເຮົາເອົາໂຕຟຣີເດ້ ໄອ້ TradingView ນະ ມັນກໍເລີຍອາດຈະຊ້າໄດ້ຫັ້ນແຫຼະ ເພາະວ່າໂຕເສຍເງິນມັນອາດຈະເປັນຣຽວຢູ່ ຣຽວແບບໄວໆຫັ້ນນະ ວິຕໍ່ວິ ອັນນີ້ອາດຈະຊ້າຈັກ 1 ນາທີ 10 ວິກໍວ່າກັນໄປ ບໍ່ແນ່ໃຈນະໂຕນີ້ ລອງໄປສຶກສາຫາຂໍ້ມູນເຕີມ ແຕ່ແນ່ນອນນະ ມັນຊ້າຢູ່ແລ້ວເນາະ ສັງເກດເວລາກຣາຟແລ່ນ ເວລາເຮົາເບິ່ງຂ່າວເບິ່ງຫຍັງເນາະ ໂອ້ໂຫ ກຣາຟທອງແລ່ນໄປດາວອັງຄານແລ້ວ ຢູ່ພຸ້ນມັນຍັງບໍ່ໄປ ບາງທີຢູ່ພີ້ກັບໂຕແລ້ວ ຢູ່ພຸ້ນຫາກໍໄປຊີ້ນະ ມັນອາດຈະແບບນັ້ນແຫຼະ. ຂໍ 100 ຫຼຽນນະ ຂໍໃຫ້ທອງຄຳບວກແລ້ວເຮົາຊິປິດເນາະ ປິດທອງຄຳ ແຕ່ລະສະກຸນເງິນເຮົາຊິບໍ່ປິດເນາະ ສະກຸນເງິນເຮົາຍັງເຊື່ອໝັ້ນວ່າມັນຈະ follow buy ເວລາມັນໄປແລ້ວມັນໄປເລີຍນະ ທອງຄຳ ສະກຸນເງິນນີ້ ມັນຕາມເທຣນຂອງມັນແລ້ວມັນຈະໄດ້ປຽບເນາະ ເພາະວ່າຖ້າເຮົາຖືຕົ້ນເທຣນໄດ້ນີ້ ແນະນຳໃຫ້ follow ເລີຍ ມັນຍັງມີແນວໂນ້ມວ່າມັນອາດຈະກັບໂຕມາໄດ້ເດ້ນີ້ ສະກຸນເງິນໂຕນີ້ນະ ແລ້ວອາດຈະຍໍຂຶ້ນໄປເທິງພຸ້ນ. ຂໍໃຫ້ແທ່ງນີ້ປິດເໜືອນະ ຂໍໃຫ້ແທ່ງນີ້ປິດເໜືອ ນີ້ ພຸ້ນແຫຼະ TP ເຮົາ ພີ້ແຫຼະນີ້ ເທິງພີ້ແຫຼະ ມືອາຊີບເຮົາຢູ່ເທິງພີ້ແຫຼະ ແຕ່ເຮົາມືສະໝັກຫຼິ້ນຢູ່ແຖວນີ້ກໍໄດ້ ໃຫ້ມັນຂຶ້ນມາກ່ອນ ແລ້ວຄ່ອຍຍ້າຍກໍໄດ້ ຫຼືວ່າຈະຂຶ້ນມາເຄລຍແຖວນີ້ກ່ອນ ມີໂອກາດຫຼາຍນະ ຈະຂຶ້ນມາຮອດທີ່ນີ້ ໜ້າຈະເປັນມື້ອື່ນ ໜ້າຈະເປັນອາທິດນີ້ແຫຼະ ຫຼືວ່າຖ້າບໍ່ແມ່ນອາທິດນີ້ກໍຈະແມ່ນອາທິດໜ້າພຸ້ນແຫຼະ. ແຕ່ກໍໂບຣກນີ້ເປັນໂບຣກທີ່ຖືຂ້າມຄືນ ຂ້າມອາທິດໄດ້ເນາະ ມັນບໍ່ເສຍຄ່າສະວາບນັ້ນເອງ ເພາະສະນັ້ນເຮົາບໍ່ໄດ້ສົນໃຈເລື່ອງສະວາບຢູ່ແລ້ວ ຖືຂ້າມຄືນແມ່ງເລີຍ ຢ່າໄປຢ່ອງມັນ ຢ່າໄປຢ່ອງ. ທອງຄຳເຮົາມັນຍັງດິກໆຢູ່ນີ້ຫວາ ເອົາໄປເອົາມາຊິຕຸຍຊ້ຳເດ້ນີ້. ສະເປດຄ່ອນຂ້າງຕ່ຳເນາະ ສະເປດ ເບິ່ງຈາກການຊຸມກຣາຟນີ້ ຊຸມເຕັມເລີຍເດ້ນີ້ ສະເປດນີ້ໂຄດຫ່າງເລີຍ ເອີຍ ໂຄດຖີ່ເລີຍ. ມີໂອກາດນະ ມີໂອກາດຍໍລົງມາໄດ້ ແລ້ວກໍຕຸຍຂຶ້ນໄປ ຫຼືວ່າຊິຕຸຍຂຶ້ນໄປເລີຍ ບໍ່ໜ້າມັ້ງ ບໍ່ໜ້າ ບໍ່ໜ້າຕຸຍຂຶ້ນໄປເລີຍມັ້ງ ມັນກໍໃຈຮ້າຍເກີນໄປແບບນັ້ນນະ. ລົງມາກ່ອນ ບັກຫຳ ລົງມາກ່ອນ. ດຽວລໍເບິ່ງຕອນທີ່ມັນໄປກ່ອນເນາະ ປະມານຈັກ 30 ນາທີ ເຮົາຈະມາເປີດເບິ່ງ. ໂອເຄ ເຮົາກໍເລີ່ມບວກແລ້ວເນາະ ກຣາຟ ບໍ່ວ່າຈະເປັນພີທອງ ຫຼື EUR ເຮົາກໍເລີ່ມບວກ ເລີ່ມບວກລະ ເລີ່ມບວກລະ. ທອງເຮົາບວກ ອີ່ຫຍັງມັນກໍບວກຕາມນະບັດນີ້ນະ. ເພາະໄອ້ສະກຸນເງິນເຮົາໄປຖືກທາງແລ້ວເນາະ ເຮົາຊິປິດເນາະ ເຮົາຊິທະຍອຍປິດມັນ ແຕ່ສະກຸນເງິນເຮົາກໍຊິປິດຄືກັນເນາະ ເພາະວ່າເຮົາຍັງຢ້ານຕອນແລງຂ່າວມັນຊິໄປທິດທາງໃດກໍບໍ່ຮູ້ ມັນອາດຈະສະບັດໄປສະບັດມາກໍໄດ້ ເພາະວ່າມັນຮູ້ສຶກວ່າມັນຈະ ແລ້ວເຮົາຊິຖືໄວ້ຈັກສີ່ຫ້າອໍເດີເນາະ ສະກຸນເງິນນີ້ ຫຼັງຈາກນັ້ນເຮົາກໍຊິ ທອງນີ້ເຮົາຊິບໍ່ຖືດອກທອງ ບໍ່ແມ່ນແນວໄດ້ໄປຖືທອງເດ້ ເພາະວ່າເຮົາຖື ເຮົາລົງເຊວຢູ່ເດ້ ຖ້າເປັນຂາບາຍເປັນຕາສົນໃຈຢູ່. ໂອເຄ ມັນຈະລົງຕໍ່ໄດ້ຕິບໍ່ທອງນີ້ ຫຼືວ່າມັນຈະລົງມາຮອດພີ້ເລີຍ? ຂໍຈັກ 20 ຫຼຽນຊະ ມີໂອກາດນະ ລົງມາຮອດພີ້ນະ ມີໂອກາດຫຼາຍ ເພາະວ່າມັນຂຶ້ນໄປຫຼາຍແລ້ວມື້ນີ້ ມີໂອກາດກັບໂຕລົງມາໄດ້. ຜູ້ໃດຕິດຂັດຕົວໃດກໍສາມາດສອບຖາມໄດ້ເນາະ. ດຽວນີ້ກໍໃນໃຈກໍຢາກສ້າງກຸ່ມແບບກຸ່ມນ້ອຍໆ ເອົາໄວ້ປຶກສາ ແບບໄວ້ລະບາຍໃຫ້ກັນຟັງ. ເອົາເປັນກຸ່ມ WhatsApp ກ່ອນກໍໄດ້ເນາະ. ໃນໃຈກໍຢາກສ້າງກຸ່ມ Facebook ພຸ້ນແຫຼະ ມັນງ່າຍດີ. ກຸ່ມ WhatsApp ມັນເປືອງຂໍ້ມູນເວີຍ ສົ່ງອີ່ຫຍັງມາແລ້ວມັນເຂົ້າເຄື່ອງໝົດ ບໍ່ຄ່ອຍມັກປານໃດ. ເຮົາຕັ້ງຢູ່ສີ່ອໍເດີ ແລ້ວອີກອໍເດີໜຶ່ງເຮົາຊິຕັ້ງໄວ້. 500 ຫຼຽນຈົ່ງມາເນາະ 500 ຫຼຽນຈົ່ງມາ. ເຢັນໄວ້ ເຢັນໄວ້ ພີ່ນ້ອງ ເຢັນໄວ້ ຢ່າໄດ້ຕື່ນຕະໜົກ. ເງິນສ່ຳນີ້ຊື່ມັນບໍ່ໄດ້ມີຫຍັງນາ. ລົງມາກ່ອນລູກພໍ່ ລົງມາກ່ອນ. ລົງມາ ລົງມາ ໄວໆ. ໂອ້ໂຫ ຕູດລະແຮງແທ້. ຢ່າເຮັດແນວນັ້ນ ຕູດລົງມາກ່ອນ. TP ໜ້ອຍດຽວນີ້ ໃນໃຈກໍຢາກຕັ້ງຢູ່ນີ້ແຫຼະ TP ນີ້. ແຕ່ເມື່ອຈັງຫວະມັນມາແລ້ວ ເຮົາກໍຕ້ອງເລື່ອນເດ້. ເວລາມັນຂຶ້ນແຮງນະ ມັນຕ້ອງລົງແຮງແນ່ນອນເນາະ. ກຣາຟມັນເປັນແບບນີ້ແຫຼະ ມີແຮງຊື້ຫຼາຍ ແຮງເຊວກໍຫຼາຍຄືກັນ. ຊິມີແຕ່ຝັ່ງໃດຝັ່ງໜຶ່ງບໍ່ໄດ້ ມັນກໍຕາຍຫ່າແຕ່ເນາະຝັ່ງໜຶ່ງ. ເພາະສະນັ້ນແລ້ວ ປ່ອຍມັນກ່ອນ ໃຈເຢັນໆ. ສະກຸນເງິນເຮົາກໍເລີ່ມບວກໄປລົວໆແລ້ວເນາະ. ເພາະວ່າເຮົາໄປຖືກທາງເນາະ ສະກຸນເງິນນີ້ ເຫັນບໍ່? ໂອ້ໂຫ ທະລຸເລີຍ ທະລຸນະລົກຄັບຜົມ. ເຮົາຖືຍາວແລ້ວຈັງຫວະນີ້ ເຮົາບໍ່ຢ້ານແລ້ວມັນຈະຂາດທຶນ. ອັນນີ້ກໍໃຫ້ມັນທະລຸກັນເນາະ ໂຕນີ້. ຖ້າມັນທະລຸແບບນີ້ ຖ້າມັນປິດຂຽວແບບນີ້ ໂອກາດຈະຂຶ້ນຕໍ່ຫຼາຍໆເນາະ ຫຼາຍ. ເພາະວ່າມັນຈະເປັນຈຸດທີ່ຣີເທຣດເລັກໆເນາະ ຣີເທຣດແບບຈຸດ ອັນນີ້ເພາະວ່າມັນຕິດໄສ້ຂ້າງຝັ່ງນີ້ຢູ່ເດ້ EURJPY ນີ້. ອ້າຍ ໂຕລົງມາແລ້ວວະ. ໂອ້ ທອງຄຳກໍເລີ່ມກົດໂຕກັບຂຶ້ນໄປ. ໂອ້ຍ ຕາຍແລ້ວ ໜ້າຈະປິດແລ້ວກໍແລ້ວເນາະ. ເອີຍ ອີ່ຫຍັງວະ ຖືຍາວໂພດບໍ່? ສະກໍບປິງເດ້ບັກຫຳ. ເມື່ອກີ້ນີ້ແຕະ 12 ຫຼຽນພຸ້ນເດ້ນີ້. ມັນເປັນເລ່ນໄປ ປະມານນີ້ແຫຼະເມື່ອກີ້ນີ້. ໂອ້ໂຫ 15 ຫຼຽນພຸ້ນນະ. ເຮົາຄືບໍ່ປິດວະ? ເດ ມາຕິດເທື່ອກໍໄດ້. ຖ້າເປັນແບບນີ້ມີໂອກາດເນາະ ມີໂອກາດທຸບລົງມາອີກເນາະ. ຕ້ອງໃຈເຢັນໆ ໃຈເຢັນໆ. ຖ້າລົງມາປະມານໜຶ່ງແລ້ວເຮົາຊິປິດເນາະ. ແຕ່ເບິ່ງຊົງແລ້ວໜ້າຈະຄ່ອນຂ້າງທີ່ຈະກັບລົງມາພັກໂຕຣີເທຣດຈັກສອງສາມແທ່ງເນາະ ເພາະວ່າເທິງມັນກໍກົດລົງມາຫຼາຍຢູ່. ຂໍ 10 ອໍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຄູນ 10 200 200 ຫຼຽນ. ປິດແລ້ວກໍແລ້ວເນາະ 200 ຫຼຽນເມື່ອກີ້ນີ້. ກົດລົງມາໄດ້ບໍ່? M5 ນີ້ພະຍາຍາມດັນຂຶ້ນວ່າ ເຫັນບໍ່? ມັນຕິດໂຊນມາແລ້ວເມື່ອກີ້ນີ້ ຕິດໂຊນອໍເດີບລັອກ ຕິດໂຊນແນວສຳຄັນມາແລ້ວ. ຄົນເຂົາຖ້າບາຍແຖວນີ້ຫຼາຍ M ນ້ອຍ. ໂຕນີ້ມີໂອກາດກົດຂຶ້ນໄປພີວິດເລີຍເດ້ນີ້. ໂອ້ໂຫ ກູວ່າລະ ໄອ້ຫ່າ ມຶງຫຼິ້ນກູລະ. ໃຈເຢັນ ໃຈເຢັນ ເອົາຢ່າງດຽວ ຢ່າຕິດລົບກໍພໍ. ແສບຕູດຊະເຫຼືອເກີນ. ໂອເຄ ຫຼັງຈາກເມື່ອກີ້ນີ້ທີ່ທອງຄຳຫຼຸດຂຶ້ນມາຕິດລົບຄືເກົ່າ ກໍເລີ່ມກັບມາບວກລະ ເພາະວ່າໂດລາມັນຫຼຸດແລ້ວເນາະ. ໂອ້ຍ ລືມເບິ່ງໂດລາເວີຍ. ແມ່ງຫຼຸດບໍ່ເລີ່ມເລີຍ. ໂອ້ໂຫ ຫຼຸດແບບໄຫຼລົງປານນ້ຳຕົກເລີຍເນາະ ໂດລາເຮົາ. ມັນອາດຈະລໍຂ່າວກໍໄດ້ ຫຼືວ່າຂ່າວອາດຈະພາໂດລາຫຼຸດລົງໄປອີກ ຫຼັງຈາກນັ້ນອາດຈະທຸບຂຶ້ນມາອີກເນາະ ຫຼືວ່າຂ່າວອາດຈະພາໂດລາຂຶ້ນໄປດາວອັງຄານເນາະ. ນີ້ກໍມາລໍລຸ້ນຕອນແລງພຸ້ນລະ 7 ໂມງ 30. ອັນນີ້ເຮົາຕ້ອງປິດຕົວນີ້ກ່ອນ ດຽວຕຸຍ ຕູດໄປໜ້ອຍດຽວກໍຕຸຍແລ້ວນີ້ ໂອເວີເທຣດຂະໜາດ. ໂອ້ໂຫ ໂດລາແບບໄຫຼແບບບໍ່ຢຸດເລີຍເວີຍ ງຶດວ່າ ເຮັດໃຫ້ທອງນີ້ປິວໄປດາວອັງຄານອີກແລ້ວ ມາຜິດທາງແລ້ວເດ້ນີ້ວ່າ. ໂອເຄ ໂດລາກໍເລີ່ມຕິດແນວຮັບທີ່ຄ່ອນຂ້າງທີ່ຈະສຳຄັນເນາະ ເພາະວ່າມັນລົງມາຫຼາຍແລ້ວຫັ້ນນະ ສອງສາມແທ່ງບໍ່ເລີ່ມເລີຍ ມັນຫຼຸດເດ້. ມັນມີໂອກາດຈະໄຫຼຕໍ່ເນາະ ແ ຕ່ວ່າກະເນື່ອງດ້ວຍທີ່ມັນຕິດ ມັນມີໂອກາດຈະຫຍໍ້ກ່ອນ ກ່ອນມັນຊິໄຫຼ. ເພາະສະນັ້ນເຮົາຈະໃຫ້ຈັງຫວະນີ້ໃຫ້ທອງເທລົງມາ ຫຼັງຈາກນັ້ນເຮົາຊິປິດທອງເນາະ. 200 ຫຼຽນ ວ່າຈັ່ງໃດລູກພໍ່? 200 ຫຼຽນ ບໍ່ຫຼາຍເນາະ 200 ຫຼຽນເນາະ 200 ຫຼຽນ 200 ຫຼຽນເທົ່ານັ້ນ. ລົງມາໄດ້ບໍ່ ລູກພໍ່ ລົງມາໄດ້ບໍ່? ໂອ້ ເລື່ອນ TP ດີກວ່າ. ໂຫ ໂດລາຍັງໄຫຼຢູ່ເວີຍ ມຶງຈະໄຫຼໄປຮອດໃສ? ຢ່າບອກວ່າທະລຸແນວຮັບ. ໂດລາໄຫຼ ທອງກໍໄຫຼ ມີວັນໜຶ່ງມາບັດນີ້ ສູ້ກັນ. ທະຍອຍປິດດີກວ່າ 7 ຫຼຽນ ປິດ ທະຍອຍປິດນະ ທະຍອຍປິດ. ໂອ້ໂຫ ມັນຕູດລົງມາແຮງແທ້ວະ. ໄອ້ເหี้ຍ ມຶງຫຼິ້ນກູລະ. ເຮີ້ຍ ຄ້າງແລ້ວເວີຍ. ໄອ້ທອງນີ້ມັນຮ້າຍເວີຍ ມັນຫຼິ້ນແຮງ. ໂອເຄ ໂດລາຫຍໍ້ແລ້ວ ໂດລາຫຍໍ້ແລ້ວ. ໃຈເຢັນໆ ໃຈເຢັນໆ ຄືມັນຍັງບໍ່ຮອດ 50 ນາທີສ່ຳນີ້ ໃຫ້ມັນຮອດກ່ອນຕິລະ. ທາມເຟຣມນ້ອຍເບິ່ງ ເຮົາມາເບິ່ງທາມເຟຣມນ້ອຍ. ຄ່ອນຂ້າງທີ່ຈະໂອເຄນະ ທາມເຟຣມນ້ອຍ ມີໂອກາດໂຕດລົງມາ TP ເຮົາພີ້ໄດ້ນະ. ຖ້າຫຼຸດໂຕນີ້ໄດ້ນີ້ນະ ໂຕພີ້ໜ້າຈະບໍ່ໄກ ບໍ່ໄກເນາະ. ຕ້ອງໃຫ້ M5 ມັນຫຼຸດກ່ອນ. ທຳຊົງວ່າຊິຫຼຸດໄດ້ເດ້ນີ້ ແຕ່ວ່າມັນອ່ອນຄ່າລະ. ໂດລາເຮົາແຂງຄ່າປີເລີຍເວີຍ. ໂອ້ໂຫ ເຮົາຊິທະຍອຍປິດມັນ ເຮົາຊິຖືຈັກສອງສາມອໍເດີກ່ອນຂ່າວຊິອອກ ແລ້ວເຮົາຊິປິດມັນເນາະ. ເຊື່ອໝັ້ນວ່າຕອນຂ່າວອອກມັນຈະສະບັດລົງມາກ່ອນ ຫຼັງຈາກນັ້ນມັນຈະປິວໄປດາວອັງຄານ. ຄັກແທ້ກໍຢາກຕັ້ງ stop loss ກັນໜ້າໄມ້ໄວ້ນະ. ໂອ້ ໂດລາຍັງບໍ່ຍອມອີກ ບໍ່ຍອມຢຸດອີກ ໂດລາເທມາເລື້ອຍໆ. ໂອ້ ປິດກຳໄລເຂົ້າພອດດີກວ່າ. ເມື່ອກີ້ນີ້ເຮົາກໍໄດ້ທະຍອຍປິດມາແລ້ວເນາະ ຮູ້ສຶກວ່າບໍ່ຢາກຖືດົນເວີຍ ດຽວລ່ວງ ດຽວລ່ວງ. ນີ້ທະຍອຍປິດມາແລ້ວ ອໍເດີກໍບໍ່ຫຼາຍ ສີ່ຫ້າອໍເດີ ຫ້າຫົກອໍເດີນະ. ຍັງຕິດລົບຢູ່ປະມານ 46 ຫຼຽນ ເພາະວ່າເຮົາບໍ່ໄດ້ປິດອໍເດີພວກນີ້. ຖ້າປິດອໍເດີພວກນີ້ ເຮົາກໍໜ້າຈະບວກຢູ່ ບວກຫຼາຍຫຼຽນກັນເລີຍທີດຽວ ໜ້າຈະບວກຫຼັກຮ້ອຍຫຼຽນ. ອໍ ຕູດຂຶ້ນໄປລະທອງ. ໂອ້ ໂດລານີ້ໂຄດໆເລີຍເວີຍ. H4 ນີ້ບໍ່ເລີ່ມເລີຍ ໂດລານີ້ ບໍ່ຄິດຈະຫຍໍ້ແລ້ວນະ. ແຕ່ທອງເຮົາຍັງມີໂອກາດລົງຕໍ່ໄດ້ຢູ່ເນາະ. ເບິ່ງແທ່ງນີ້ 5 ນາທີສຸດທ້າຍເນາະ ເຮົາເບິ່ງ 5 ນາທີສຸດທ້າຍ ຈະຜ່ານໄປເທິງ ຫຼື ຈະຜ່ານໄປລຸ່ມ. ໂອເຄ ແທ່ງໃໝ່ເລີ່ມລະ ເຮັດໃຫ້ໂດລາພຸ່ງເລີຍ ທອງແທ່ງໃໝ່. ບໍ່ວ່າທອງຈະພຸ່ງຕາມໂດລາໄປບໍ່? ໂດຍທົ່ວໄປມຶງຈະບໍ່ຕາມນະວ່າ ພຸ່ງປຶບລ່ວງປັບແມ. ທອງ ໂດລາພຸ່ງໄປ ໂອ້ໂຫ ໄປຫຼາຍນະ 80 ເປີເຊັນ 80 ເປີເຊັນກ່ອນແທ່ງໜ້ານັ້ນ. ລົງມາໄດ້ບໍ່? ລົງມາປິດແດງໄດ້ບໍ່? ລົງມາ TP ເຮົາໄດ້ບໍ່? ອໍເດີນີ້ກໍບໍ່ຫຼາຍເນາະ ອໍເດີນີ້ບໍ່ຫຼາຍ. ໂອ້ໂຫ ລ່ວງປັບ ພຸ່ງປັບ ລ່ວງປັບ. ອັນນີ້ກໍລ່ວງ ເພາະວ່າໂດລາແຂງຄ່າ. ມັນຂຶ້ນໄປເມື່ອກີ້ນີ້ ພະລັງຂອງຣີເຈັກ. ເຮົາບໍ່ສົນໃຈເລື່ອງນັ້ນ ສົນໃຈແຕ່ທອງເຮົາ. ທອງເຮົາແນວໃດ ທອງເຮົາ ໂອ້ໂຫ ລົງມາໄດ້ບໍ່ພີ່ທອງ ລົງມາໄດ້ບໍ່? ໂອເຄ ມາລໍລຸ້ນແທ່ງນີ້ເນາະ ຖ້າມັນປິດ ຖ້າແທ່ງນີ້ຂຶ້ນໄປເທິງເຮົາ ມັນກະ SL ເຮົາ ເຮົາຕັ້ງຮຽບຮ້ອຍແລ້ວເນາະ ແຕ່ວ່າສະກຸນເງິນເຮົາໜ້າຈະປິດກ່ອນຂ່າວ ເຮົາໜ້າຈະປິດກ່ອນຂ່າວຢູ່ປະມານ 7 ໂມງເນາະ. ໂຕນີ້ເຮົາຈະໄວ້ມັນກ່ອນ ໃຈເຢັນໆເນາະ ເຮົາຈະປະມັນກ່ອນ ເພາະວ່າເຮົາຖືມາໄກເຕີບແລ້ວສະກຸນເງິນນີ້. ເຫັນບໍ່ ມັນອາດຈະຫຼຸດລົງມາໄດ້ນີ້ ແຕ່ສຸດທ້າຍມັນອາດຈະບິນຂຶ້ນໄປຊີ້ນະ. ໃນໃຈກໍຢາກໃຫ້ມັນບິນຫັ້ນແຫຼະ ເພາະທຸກຄົນກໍຄາດການວ່າແບບນັ້ນ ວ່າທອງຈະບິນ ໂດລາຈະອ່ອນຄ່ານັ້ນເອງເນາະ. ແຕ່ກໍບໍ່ມີຫຍັງແນ່ນອນທຸກຄົນ ເພາະວ່າຂ່າວເນາະ ເຮົາໜ້າຈະປິດກຳໄລເຂົ້າພອດເຮົາກ່ອນດີກວ່າ. ກໍລໍລຸ້ນເນາະ ລໍລຸ້ນວ່າມັນຈະໄປຕາມທີ່ເຮົາຄາດການບໍ່. ກໍຊິຈົ່ງໄວ້ປະມານຈັກຫ້າອໍເດີເນາະ ສະກຸນເງິນ ອໍເດີລະຫ້າອັນ EURUSD ນີ້ຫ້າ JE EURJPY ນີ້ຫ້າເນາະ. ສ່ວນທອງເຮົາກໍໜ້າຈະປິດກ່ອນນີ້ ຖ້າມັນບໍ່ SL ໄດ້ລະ ບໍ່ໜ້າລອດ ດູຊົງ ປິດແລ້ວເມື່ອກີ້ແລ້ວກັນແລ້ວ ໜ້າຈະ SL ເນາະທອງ. ໂດລາຂຶ້ນບັກຍາວໆນີ້ ທອງກໍຂຶ້ນນຳ ໂອ້ ຕາຍແລ້ວ. ໂອເຄ ຄລິບວິດີໂອນີ້ກໍຊິປະມານນີ້ ຝາກກົດໄລກົດຕິດຕາມ. ອັນນີ້ຈະເປັນໂບຣກ IUX Market ເນາະ ເພາະສະນັ້ນແລ້ວ ຜູ້ໃດທີ່ສົນໃຈສາມາດສະໝັກນຳໄດ້ເດີ ເພາະວ່າສະໝັກປຶບນີ້ຮັບໂບນັດ 30 ຫຼຽນໄປເທຣດຟຣີໆເນາະ. ສະເປດກໍຕ່ຳເນາະ ຕ່ຳ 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 ຍອມຮັບວ່າຕ່ຳອີ່ຫຼີ. ມັນມີຫຼາຍປະເພດບັນຊີ ແລ້ວກໍມັນສາມາດຖືຂ້າມຄືນໄດ້ນຳ ບໍ່ເສຍສະວາບນັ້ນເອງນະ ຂໍ້ດີຂອງມັນ. ໂອເຄ ກໍປະມານນີ້.